Price Action ຫຼືການເຄື່ອນໄຫວຂອງລາຄາ. ໃນຄລິບນີ້ເຮົາຈະມາສອນອ່ານພຶດຕິກຳການເຄື່ອນໄຫວຂອງລາຄາ ຫຼືວ່າສອນອ່ານພຶດຕິກຳຂອງຕະຫຼາດ. ກ່ອນອື່ນໃຫ້ທຸກຄົນເຂົ້າໜ້າກະດານການເທຣດຂອງທຸກຄົນເລີຍເນາະ, ເຂົ້າໄປທີ່ກະດານເທຣດຂອງທຸກຄົນເລີຍ ແລ້ວມາເບິ່ງແທ່ງທຽນເນາະ, ພະຍາຍາມຊູມແທ່ງທຽນໃຫ້ເຫັນຫຼາຍຈຸດເນາະ, ຫຼາຍຈຸດແຮ່ງດີເລີຍ. ຄືຂ້ອຍຈະເບິ່ງຈຸດທີໜຶ່ງນີ້ກະເບິ່ງຈຸດປັດຈຸບັນເລີຍເນາະ, ທີໜຶ່ງແມ່ນເບິ່ງຈຸດປັດຈຸບັນ, ສອງແມ່ນເບິ່ງອະດີດ. ເບິ່ງອະດີດ, ພະຍາຍາມຈັບອະດີດໃຫ້ໄດ້ຫຼາຍໆຈຸດເນາະ. ຖ້າວ່າເຮົາຮູ້ອະດີດແລ້ວ ເຮົາສາມາດນຳມາໃຊ້ກັບປັດຈຸບັນໄດ້ເນາະ. ໃນເມື່ອທີ່ເຮົາຮູ້ແລ້ວວ່າ ໃນອະດີດແມ່ນໄຊເວເນາະ, ອະດີດແມ່ນໄຊເວ ແລ້ວກະຫຼັງຈາກນັ້ນເປັນເທຣນຂາຂຶ້ນຂຶ້ນມາ, ຂາຂຶ້ນຂຶ້ນມາຮອດຈຸດນີ້ ຖືວ່າສິ້ນສຸດເທຣນຂາຂຶ້ນ ແລ້ວຈະກັບເປັນເທຣນຂາລົງໃນບັດນີ້. ເຮົາຮູ້ແລ້ວເນາະ ການເຄື່ອນໄຫວຂອງແທ່ງທຽນໃນອະດີດເປັນແນວໃດ. ບາດນີ້ເຮົາກະໃສ່ກອບລາຄາແນວຮັບແນວຕ້ານໄວ້ເລີຍ. ສິ້ນສຸດເທຣນຂາຂຶ້ນຢູ່ໃນຈຸດນີ້ ແລ້ວກະອອກຈາກຈຸດໄຊເວເນາະ ຫຼືວ່າຖານແນວຮັບກະຢູ່ໃນຈຸດນີ້ເນາະ, ຖືວ່າໃສ່ເປັນຖານແນວຮັບໄວ້ໃນຈຸດທີ່ວ່າອອກຈາກຈຸດໄຊເວນີ້. ທາງດ້ານລຸ່ມໃສ່ເປັນຖານແນວຮັບໄວ້ໃນຈຸດລຸ່ມສຸດເລີຍເນາະ, ຈະໃສ່ຈຸດສູງສຸດຂອງໄຊເວກະໄດ້ຄືກັນເນາະ. ໃນເມື່ອທີ່ເຮົາຮູ້ແລ້ວ ບາດນີ້ເຮົາມາເບິ່ງ ເຮົາໄດ້ຖານແນວຮັບແນວຕ້ານແລ້ວເນາະ, ເຮົາໄດ້ຖານແນວຮັບແນວຕ້ານແລ້ວ ເຮົາມາຊູມເບິ່ງແທ່ງທຽນ, ເຮົາຈະເອົາໂຕປັດຈຸບັນ. ບາດນີ້ເຮົາຈະມາວິເຄາະແທ່ງທຽນໃນປັດຈຸບັນ. ປັດຈຸບັນນີ້ມີຖານແນວຮັບອີກຈຸດໜຶ່ງໃນຈຸດນີ້ເນາະ, ເຮົາພະຍາຍາມຫາຖານແນວຮັບແນວຕ້ານໃນໂຕປັດຈຸບັນນຳ ໃນອະດີດເນາະ, ໃນອະດີດກະໃສ່ ໃນປັດຈຸບັນກະໃສ່ເນາະ, ເພາະວ່າປັດຈຸບັນນີ້ເຮົາເທຣດໃນໄບນາຣີເນາະ, ເທຣດໄລຍະສັ້ນ, ເຮົາພະຍາຍາມຫາຖານແນວຮັບແນວຕ້ານໂຕທີ່ໃກ້ໂຕຂອງເຮົາກ່ອນເນາະ. ແລ້ວປັດຈຸບັນນີ້ເຮົາເຫັນວ່າແທ່ງທຽນຕ່ຳຖານແນວຕ້ານ ຫຼືວ່າສິ້ນສຸດເທຣນຂາຂຶ້ນໃນຊ່ວງນີ້ແລ້ວ ກັບລົງມາເປັນເທຣນຂາລົງເນາະ, ກັບລົງມາເປັນເທຣນຂາລົງ. ຫຼັງຈາກນັ້ນເນາະ ມີຈຸດພັກໂຕຢູ່ໃນຈຸດນີ້ໜ້ອຍໜຶ່ງ, ໃນອະດີດກະເຄີຍພັກໂຕຢູ່ໃນຈຸດນີ້ຈຸດໜຶ່ງ. ດຽວຈະເທຣດໄປພ້ອມເລີຍເນາະ, ດຽວຈະເທຣດໄປພ້ອມເລີຍ ໄປທີ່ອໍເດີລະ 15 ຫຼຽນເນາະ, ດຽວຈະເທຣດໃຫ້ເບິ່ງຈະໄດ້ເຂົ້າໃຈງ່າຍໆເນາະ. ດຽວໄມ້ນີ້ຢູ່ໃນຊ່ວງເທຣນຂາລົງ ຕາມຂາຍລົງມາເລີຍເນາະ, ຕາມຂາຍລົງມາເລີຍ. ດຽວມາເບິ່ງສາເຫດທີ່ເຮົາເລືອກຂາຍເນາະ, ສາເຫດທີ່ເຮົາເລືອກຂາຍຄື ໜຶ່ງ ໃນຊ່ວງນີ້ກຳລັງເປັນເທຣນຂາລົງເລີຍ ເຫັນບໍ່? ກຳລັງລົງມາງາມເລີຍ, ເລີ່ມຕົ້ນຈາກຈຸດຖານແນວຕ້ານ. ແທ່ງຂຽວເຂົ້າມາໃນສອງຂຽວໃນຊ່ວງນີ້ນີ້ ຈະເປັນແທ່ງພັກຕົວ. ເພາະວ່າຫຍັງ? ໃນອະດີດມັນເຄີຍພັກຕົວສອງແດງໃນຈຸດນີ້ ແລະປັດຈຸບັນມັນກະຕ້ອງພັກໃກ້ຄຽງກັນ, ອາດຈະບໍ່ເປະໆ ມັນກະອາດຈະໃກ້ຄຽງກັນ. ແລ້ວອໍເດີນີ້ເຮົາເລືອກຂາຍເຂົ້າມາ, ເປັນຫຍັງຄືເລືອກຂາຍ? ຄືຕາມທີ່ເຮົາເວົ້າເລີຍ, ຊ່ວງນີ້ຢູ່ໃນຊ່ວງເທຣນຂາລົງ ແລ່ນລົງມາ ແລະຖານແນວຮັບໃນປັດຈຸບັນທີ່ເຮົາໃສ່ໄວ້ນີ້ຍັງອີກໄກນະ. ເທຣດຕາມເທຣນເລີຍເນາະ, ໃນເມື່ອທີ່ເຮົາຮູ້ວ່າເປັນເທຣນຂາລົງ ເຮົາເຂົ້າຂາຍເນາະ. ຖ້າຫາກວ່າເຮົາຮູ້ວ່າເປັນເທຣນຂາຂຶ້ນ ເຮົາເຂົ້າຊື້ ແລະຖ້າວ່າເປັນເທຣນໄຊເວ ຫຼືວ່າຕະຫຼາດໄຊເວ ເຮົາຈັບກອບແນວຮັບແນວຕ້ານເນາະ, ຈັບກອບແນວຮັບແນວຕ້ານໃນຕະຫຼາດໄຊເວ ແລ້ວກະເທຣດໃນຮູບແບບໄຊເວເນາະ. ດຽວຈະຊູມເຂົ້າມາອີກບາດໜຶ່ງ. ຖ້າວ່າກັບຄືນຂຶ້ນໄປໃນຊ່ວງນີ້ຊື້ກະໄດ້ເນາະ, ແຕ່ວ່າເຂົ້າບໍ່ທັນໄມ້ ເຂົ້າບໍ່ທັນລະ. ຖ້າວ່າກັບຄືນເຂົ້າໄປໃນຈຸດນີ້ແມ່ນອາດຈະເປັນຈຸດພັກຕົວ ຫຼືວ່າຈຸດປ່ຽນເທຣນເລີຍກະເປັນໄປໄດ້. ຖ້າວ່າແທ່ງຂຽວເຂົ້າມາຫຼາຍໆໃນແນວນີ້ເນາະ, ໃນຊ່ວງທີ່ວ່າເປັນເທຣນຂາລົງນີ້, ຖ້າວ່າແທ່ງຂຽວເຂົ້າມາຫຼາຍໆແນວນີ້ ໝາຍຄວາມວ່າຈະເປັນແທ່ງພັກຕົວ ຫຼືວ່າຈະເປັນໃນຊ່ວງຂອງເທຣນພັກຕົວ. ເຮົາກະຕ້ອງແນມເບິ່ງໃນອະດີດນຳວ່າ ອະດີດມັນເຄີຍພັກຕົວບໍ່? ໃນອະດີດມັນເຄີຍພັກຕົວ ສະແດງວ່າປັດຈຸບັນນີ້ມັນຕ້ອງພັກຕົວ. ໜຶ່ງໃນຊ່ວງທີ່ວ່າມັນພັກຕົວ ເຮົາຕ້ອງລະວັງໄວ້ ຄືມັນຈະອອກໃນຊ່ວງພັກຕົວນັ້ນ ມັນຈະອອກໄປທາງໃດ? ຖ້າວ່າມັນອອກມາທາງດ້ານລຸ່ມເນາະ ຫຼືວ່າມັນທະລຸລົງມາທາງດ້ານລຸ່ມ ນັ້ນຈະເປັນເທຣນຂາລົງ. ຖ້າວ່າມັນພັກຕົວແລ້ວມັນກັບຄືນຂຶ້ນໄປ ນັ້ນຈະເປັນເທຣນຂາຂຶ້ນ ໃຫ້ເຮົາຕາມຊື້ເລີຍ. ຈັ່ງໃດກໍຕາມ ຂໍແຕ່ໃຫ້ເຮົາຮູ້ອະດີດເນາະ, ອະດີດຖານແນວຮັບແນວຕ້ານມັນເປັນແນວໃດ ແລ້ວກະຈຸດພັກຕົວມັນເຄີຍພັກຕົວຢູ່ໃນຈຸດໃດ, ພະຍາຍາມຫາໃຫ້ດີເນາະ, ພະຍາຍາມເບິ່ງໃຫ້ດີ, ບໍ່ແມ່ນວ່າເຮົາຈະເທຣດແນວໃດກໍໄດ້ເນາະ. ເຮົາພະຍາຍາມເບິ່ງແທ່ງທຽນໃນອະດີດນຳມາໃຊ້ກັບປັດຈຸບັນ. ດຽວເຮົາມາເບິ່ງຈຸດຕໍ່ໄປເລີຍ. ແລ້ວຖ້າວ່າມັນອອກຈາກຖານແນວຮັບເນາະ, ແລ້ວມາອອກຈາກຖານແນວຮັບ ໃນຊ່ວງນີ້ ຖ້າວ່າອອກຈາກຖານແນວຮັບທາງດ້ານລຸ່ມ ຖືວ່າເຮົາຈະຕາມຂາຍ, ແຕ່ວ່າໃນຊ່ວງນີ້ມັນຍັງບໍ່ທັນອອກເລີຍ. ແທ່ງທຽນໃນປັດຈຸບັນນີ້ຍັງບໍ່ທັນອອກ. ຫຼັກການວິເຄາະກໍຄື ຖ້າວ່າມັນເປັນໄຊເວເນາະ, ຖ້າວ່າມັນເປັນໄຊເວໃນປັດຈຸບັນນີ້ ຖ້າວ່າມັນບໍ່ຂຶ້ນ ງ່າຍໆກະ ຫຼືວ່າມັນບໍ່ຂຶ້ນແລະມັນບໍ່ລົງ. ສົມມຸດວ່າມັນບໍ່ຂຶ້ນແລະມັນບໍ່ລົງ ນີ້ຄືກອບລາຄາໃໝ່ທີ່ເຮົາຈະເທຣດ. ແນ່ນອນວ່າມັນຈະເປັນໄຊເວເລີຍໃນຊ່ວງນີ້. ຂຶ້ນມາຕາມຖານແນວຮັບ ຂຶ້ນໄປຕາມຖານແນວຕ້ານ ລົງມາຫາຖານແນວຮັບ ແລະ ຂຶ້ນໄປຕາມຖານແນວຕ້ານທາງດ້ານເທິງນີ້ ແທ່ງທຽນຈະແລ່ນຢູ່ໃນຊ່ວງຂອງໄຊເວ. ອັນນີ້ຄືວິທີການອ່ານພຶດຕິກຳຂອງລາຄາ, ພະຍາຍາມຫາຈຸດໃນອະດີດມາປຽບທຽບກັບປັດຈຸບັນ ແລ້ວກະຫາເປົ້າໝາຍທີ່ແທ່ງທຽນຈະໄປ. ເບິ່ງລາຄາປັດຈຸບັນເນີ້ຍ ວ່າມັນມີໂອກາດຈະຂຶ້ນ ຫຼືວ່າມີໂອກາດຈະລົງເນາະ, ກະບໍ່ຖືວ່າຍາກ ແລະກະບໍ່ຖືວ່າງ່າຍ. ມີແຕ່ວ່າເຮົາພະຍາຍາມເບິ່ງອະດີດມາໃສ່ກັບປັດຈຸບັນ. ເບິ່ງອະດີດຫຍັງ? ໜຶ່ງ ຄືເບິ່ງອະດີດຖານແນວຮັບແນວຕ້ານ, ສອງ ຄືເບິ່ງອະດີດແທ່ງທຽນ. ອະດີດແທ່ງທຽນແມ່ນຫຍັງ? ອະດີດແທ່ງທຽນ ອະດີດເຄີຍເປັນໄຊເວບໍ່? ຫຼືວ່າອະດີດເປັນຂາຂຶ້ນ ອະດີດເປັນຂາລົງ ຫຼືວ່າອະດີດເຄີຍສະຫຼັບ ຂຽວໜຶ່ງແດງໜຶ່ງ ຂຽວສອງແດງສອງ. ອັນນີ້ຄືການອ່ານພຶດຕິກຳຂອງລາຄາ, ເອົາໃນອະດີດມາໃສ່ກັບປັດຈຸບັນ ແລ້ວວິເຄາະອະນາຄົດວ່າອະນາຄົດແທ່ງທຽນຈະໄປທາງໃດນະ. ຄືໃນປັດຈຸບັນນີ້ມັນກະມາຕ່ຳ ຊ່ວງທີ່ວ່າມັນພັກຕົວ ແລ້ວກະດີດຂຶ້ນໄປເລີຍ ເຫັນບໍ່? ຄືຂ້ອຍເວົ້າຫວ່າງກີ້ນີ້ ໜຶ່ງ ຄືໃນຊ່ວງທີ່ວ່າມັນພັກຕົວ ຖ້າວ່າບໍ່ທະລຸລົງມາເລີຍ ແມ່ນມັນຈະກັບຄືນຂຶ້ນໄປຫາຖານແນວຕ້ານ ໂຕໃນອະດີດຂອງມັນ ໂຕທີ່ມັນເຄີຍພັກຕົວ. ສະແດງວ່າໃນຊ່ວງນີ້ເນີ້ຍ ພາບລວມຂອງມັນຄືຂຶ້ນມາ ແລ້ວກະພັກຕົວ ແລ້ວກະຂຶ້ນຕໍ່ທະລຸ. ຖ້າວ່າຂຶ້ນນີ້ຄືທະລຸຖານແນວຕ້ານໃນຈຸດນີ້ຂຶ້ນໄປເລີຍ. ບາດນີ້ຖ້າເບິ່ງໄດ້ເລີຍເນາະ, ແຕ່ວ່າເຮົາຈະບໍ່ເຂົ້າຕໍ່ແລ້ວເນາະ, ຄືເຮົາຈະມາອະທິບາຍວິທີການວິເຄາະ ວິທີການວາງແຜນເນາະ, ພະຍາຍາມຫາໃນອະດີດມາໃສ່ກັບປັດຈຸບັນ. ໂອເຄ ໃນຄລິບນີ້ກໍຈະຝາກໄວ້ປະມານນີ້ເນາະ, ພະຍາຍາມເບິ່ງໃຫ້ເຂົ້າໃຈ, ຖ້າວ່າບໍ່ເຂົ້າໃຈກໍກັບໄປເບິ່ງຄືນ ແລ້ວກໍເອົາມານຳໃຊ້ກັບເທັກນິກຂອງຕົວເອງໄດ້ເນາະ.